າໄປ. ບອກອາຈານ ອາຈານ ຢ້ານເຮົາເສັງບໍ່ໄດ້ ລະບອກບ່ອນນັ້ນບ່ອນນີ້. ນີ້ເຮົາມາໄລ່ຄືນທີ່ມາຂອງອັນຕົວເລກ ເພື່ອຊິມາເອົາເຂົ້າໃບອັນຫຍັງນີ້ ໃບລາຍງານ ໃບລາຍງານ ຜົນດຳເນີນງານນີ້ ຜົນການດຳເນີນງານປະຈຳປີ. ແມ່ນ. ເຮົາຊິບໍ່ຄິດ ເຮົາບໍ່ຄິດຫຍັງຫຼາຍນີ້ ອັນນ່າ ເຮົາຕ້ອງຄຳນຶງເຖິງວ່າ ຕົວເລກມັນຕ້ອງມາຈາກອັນໃບດຸ່ນດ່ຽງພີ້ນາ ຄວາມໝາຍນະ. ແມ່ນ ຍອດເຫຼືອຈາກໃບດຸ່ນດ່ຽງ ມາຈາກອັນຍອດເຫຼືອທ້າຍຂອງໃບດຸ່ນດ່ຽງນີ້ ນີ້ ເອົາມາເຂົ້າໃສ່ ຍອດເຫຼືອທ້າຍນີ້ ເອົາມາເຂົ້າໃສ່ ເອົາມາ ຫ້ອງປິດບັນຊີປະຈຳປີ. ເອົາມາເຂົ້າໃສ່ຫ້ອງປິດບັນຊີປະຈຳປີ ຂອງໃບລາຍງານ ຂອງໃບລາຍງານຜົນດຳເນີນງານ. ແຕ່ຢູ່ໃນນີ້ບ່ອນເອົາໃຈໃສ່ມີແຕ່ວ່າໃຫ້ເບິ່ງເລກບັນຊີຂອງມັນແຕ່ລະແຖວ ແຕ່ລະແຖວໄປເນາະ ແຕ່ລະແຖວ. ສົມມຸດວ່າເລກບັນຊີໃດທີ່ມັນມີຕົວເລກຢູ່ໃນໃບດຸ່ນດ່ຽງນີ້ນະ ແມ່ນໄດ້ມາກຳນົດເຂົ້າ. ໂອ້ຍ ກິນເຫຼົ້າ. ສົມມຸດວ່າອັນນັ້ນ 70 ຈັ່ງຊີ້ ມີຕົວເລກເນາະ ຢູ່ໃນໃບດຸ່ນດ່ຽງນີ້ນະ ຢູ່ໃນໃບດຸ່ນດ່ຽງນີ້ເນາະ ສົມມຸດວ່າມັນມີ ກໍຕ້ອງໄດ້ອັນນັ້ນນະ ເອົາເຂົ້າ 70 ກໍມີ 71 ກໍມີຊີ້ນະ ກໍຕ້ອງໄດ້ບວກກັນເຂົ້າ 70 71 ບວກກັນເຂົ້າ ອອກເທົ່າໃດ ສົມມຸດວ່າອອກເທົ່າໃດແລ້ວ ບາດນີ້ ຖ້າວ່າມັນມີຢູ່ໃນໃບດຸ່ນດ່ຽງຄ່າລົບເນາະ ເລກບັນຊີ 709 ແລ້ວກໍ 719 ແລ້ວເອົາຄ່າລົບກັບຄ່າລົບນີ້ບວກເຂົ້າກັນ ແລ້ວກໍມາລົບ ເອົາມາລົບໂຕນັ້ນນະ ຄ່າບວກກັບຄ່າບວກນີ້ລວມກັນຫັ້ນນະ ອອກເທົ່າໃດແລ້ວ ຈັ່ງມາລົງໃນຫ້ອງປິດບັນຊີປີ 2018 ສົມມຸດວ່າແນວນີ້ນະ ຫ້ອງປິດບັນຊີ. ແລະແຖວຕໍ່ໄປກໍເຮັດຄືກັນ ເຮັດຄືກັນກັບແຖວທີໜຶ່ງ ລັກສະນະດຽວກັນເນາະ ແຕ່ວ່າສຳລັບຫ້ອງລວມຂອງມັນນີ້ ຜົນໄດ້ຮັບເບື້ອງຕົ້ນ ແລະແມ່ນອັນນ່າ ເອົາຫ້ອງທີໜຶ່ງນີ້ມາລົບຫ້ອງທີສອງນີ້ ຈັ່ງເຫຼືອໂຕນີ້ເນາະ ຕາມນີ້ເລີຍນີ້ ສາມ ສາມກັບໜຶ່ງລົບສອງ ອອກກໍໄດ້ ຊິໄດ້. ມັນເປັນອັນນັ້ນ ອັນນີ້ແມ່ນວິທີຂອງມັນ. ເອົາ ມອດບໍ່ນະ? ບໍ່ມອດແລ້ວ ມອດຈັ່ງໃດ? ຕໍ່ເລີຍ ຕໍ່ໂລດແຫຼະ. ນີ້ນະ ປາວັນນີ້ເລີຍ ມັນບໍ່ເຫັນ ມັນບໍ່ເຫັນຕົງໆ. ໂອ້ຍ ບໍ່ປານນັ້ນນະ. ໂອ້ຍ ເຈົ້າຊິມີເວລາໄປເປີດຢູ່ຫັ້ນ. ວ່າເຈົ້າຫຼົງທາງພຸ້ນ ຢ່າພໍ ຈັ່ງໃດໂທຫາຂ້ອຍ ຂ້ອຍຊິເອົາໂຕນີ້ແຫຼະໃຫ້ເຈົ້າເບິ່ງນະ. ໂອ້ຍ ໂທດ ໂທດ ມາລົງບໍລິສັດນະ. ແມ່ນ ຈະສົ່ງໃຫ້ນ້ອງເນາະ. ແຊບ. ບຸນນັ້ນງາມ. ເອົາຕໍ່ມາ ອັນນີ້ຄືການສ້າງໃບລາຍງານຜົນການດຳເນີນງານປະຈຳປີ 2018 ສົມມຸດວ່າ ປີອື່ນໆກໍເຮັດຄືກັນນີ້. ບໍ່ທັນດອກ ຂ້ອຍຊິບໍ່ໄດ້ເຮັດຮອດຜິດ. ຮະ? ຕໍ່ໄປບາດ ບໍ່ສຸດຢູ່ດອກ ຄັນນັ່ງນຳຂ້ອຍສຸດຢູ່. ເຮົາກໍຖືໂຕນີ້ໄປກັນ ເບິ່ງແບບຢ່າງ. ຂໍ້ຕໍ່ໄປບາດນີ້ ເຂົ້າໃຈ ບາງເທື່ອມັນມີກໍລະນີທີ່ວ່າເກີດຂຶ້ນໃນວົງເລັບນີ້ເດ້. ບາດນີ້ຂໍ້ຕໍ່ໄປ ຄືລະວັງຢ້ານ ເຮົາຕ້ອງໄດ້ເອົາອັນຜົນບວກຂອງນອກວົງເລັບນີ້ ກໍຂຽນໄວ້ ບວກໃສ່ກັນແມ່ນບໍ່? ແມ່ນ. ແລ້ວຈະມາລົບໃສ່ຜົນບວກຂອງພວກຢູ່ໃນວົງເລັບນີ້ ຈັ່ງມາໃສ່. ຖ້າວ່າ ເວົ້າງ່າຍໆວ່າ ໂຕໃດຢູ່ນອກວົງເລັບທີ່ມີເລກເງິນເກີດຂຶ້ນຫັ້ນນະ ທີ່ມີເລກເງິນເກີດຂຶ້ນຢູ່ໃນເຫຼືອທ້າຍ ຍອດເຫຼືອທ້າຍຂອງໃບດຸ່ນດ່ຽງ ມີເງິນໃນ ແມ່ນເອົາລວມເຂົ້າກັນ ແລ້ວມາລົບຈຳນວນລວມຂອງ ແລ້ວເອົາມາລົບຈຳນວນລວມຂອງຢູ່ໃນວົງເລັບທັງໝົດນີ້ ເທົ່າໃດ ເລກບັນຊີຢູ່ໃນວົງເລັບ. ຢູ່ນອກວົງເລັບມີຈັກໂຕ ມີຈັກໂຕ ແລ້ວບວກກັນເຂົ້າຈຳນວນເງິນຫັ້ນ ຈັກໂຕ. ແມ່ນ. ແລ້ວກະບາດນີ້ຢູ່ໃນວົງເລັບມີຈັກໂຕ ຈັກໂຕ ຈຳນວນເງິນບວກກັນເຂົ້າ ແລ້ວກະມາລົບກັນບາດນີ້ສອງອັນ ສອງໝວດຫັ້ນນະ ສອງຈຸ ມັນສອງຈຸ. ຖ້າວ່າມັນຢູ່ໃນນີ້ ເພິ່ນກຳນົດໄວ້ໃນຫຼາຍໆໂຕນີ້ ໂຕໃດມີກໍເອົາ ໂຕໃດບໍ່ມີກໍແມ່ນບໍ່ເອົາ. ສຳຄັນວ່າເບິ່ງອັນລາຍການທີ່ວ່າເກີດຂຶ້ນຢູ່ໃນໃບ ສຳຄັນແລ້ວເບິ່ງອັນ ຕົວຍອດເຫຼືອທ້າຍຢູ່ໃນໃບດຸນດຽງພຸ້ນ. ເອົາ ເຫຼືອທ້າຍໃນໃບດຸນດຽງເນາະ ວິທີຂອງມັນ. ເອົາ ບັດນີ້ຕໍ່ໄປອັນ ໂຕຊອກຫາ ບໍ່ຢູ່ໃນວົງເລັບ ຄ່າບວກເນາະ ຂອງມູນຄ່າທີ່ວ່າປະເພດລາຍຮັບຈາກກິດຈະການປົກກະຕິ ໃນຈຳນວນທີ່ວ່າບັນຊີ 741 748 751 ຫາ 758 ນີ້ ແລະ ໃຫ້ບັນດາທ່ານ ບັນດາສະຫາຍຊອກລາຍການທີ່ເກີດຂຶ້ນຢູ່ພາຍໃນໃບດຸນດຽງ 741 ໂດຍສະເພາະແມ່ນ ຊອກຫາເບິ່ງ ຍອດເຫຼືອທ້າຍ. ຍອດເຫຼືອທ້າຍ 741 741 ມີບໍ່? 748 ມີບໍ່? ໃນຈຳນວນທີ່ວ່າ 50 ລ້ານນີ້ 751 ຫາ 758 ມີບໍ່? ຫ້ອງທີສີ່ ເນາະ. ບັດນີ້ເຮົາມາເປີດເບິ່ງເນາະ ລາຍການປະເພດເຈັດ 752 ມາເບິ່ງໃບດຸນດຽງບາດນີ້ ມາເບິ່ງວ່າໃບລາຍງານຜົນການດຳເນີນງານນີ້ເນາະ ໃບດຸນດຽງນີ້ ຢູ່ໃນຫຼັກເຈັດມີບໍ່? ໃນຫຼັກຫົກ ນີ້ 751 ບໍ່ມີ 752 758 ກໍບໍ່ມີ ຖືວ່າມີແຕ່ 752 ທີ່ວ່າ ມີແຕ່ ເກີດຂຶ້ນຢູ່ໃນຈຳນວນທີ່ວ່າ 50 ລ້ານນີ້ເນາະ ຖືວ່າເກີດຂຶ້ນລາຍການດຽວ. ຍອດເຫຼືອທ້າຍເດີ ບໍ່ແມ່ນເກີດຂຶ້ນເດີ ຍອດເຫຼືອທ້າຍຂອງບັນຊີ 752 ນີ້ ຍອດເຫຼືອທ້າຍຂອງ ມີໃບດຸນດຽງເນາະ ຕົກຢູ່ເບື້ອງມີ ເຈົ້າ ເຈົ້າ ລາຍຮັບຈາກການຂາຍຊັບສົມ ຖືວ່າເຮົາເອົາໄປເຂົ້າໃສ່ຫ້ອງອັນທີສີ່ນີ້ເນາະ 50 ລ້ານນີ້ແມ່ນມີ ນີ້ ຂອບໃຈອາຈານ. ເຮົາແລ້ວມາກຳນົດເຂົ້າຢູ່ໃນຫ້ອງທີສີ່ຂອງໃບດຳເນີນງານນີ້ 50 ລ້ານ ມັນມີຕົວດຽວເນາະ ຫ້ອງປິດບັນຊີປະຈຳປີນີ້ ໃຫ້ 2018 ນີ້ເນາະ. ຕໍ່ມາບັດນີ້ຕົວມັນຫຼາຍເດ້ ບັດນີ້ຕໍ່ມາເນາະ ຈຳນວນທີ່ວ່າມັນຫຼາຍເນາະ ໂອ້ ຈຳນວນເງິນນີ້ມູນຄ່າມະຫາສານ ມີແຕ່ຫຼັກຕື້ຂຶ້ນໄປ. ຕົວມັນຫຼາຍບັດນີ້ນີ້ ຈຳໜ່າຍ ບັດນີ້ຫ້ອງທີຫ້າ ບົດແກ້ນັ້ນອອກນີ້ເນາະ ຊອກຫາ 450 ລ້ານກີບ ຢູ່ໃນຮ່ວມບັນຊີທີ່ວ່າ 601 ຕົ້ນທຶນຈຳໜ່າຍ 606 ເນາະ 61 62 63 64 68 ໃນວົງເລັບແລ້ວກໍ 78 ເນາະ 268 ບັດນີ້ຕ້ອງໄດ້ຊອກຫາຄ່າບວກ ໃນຈຳນວນເງິນທີ່ວ່າຕາມບັນຊີນອກວົງເລັບກ່ອນເນາະ. ແມ່ນບໍ່ອາຈານ? ແມ່ນ ນອກວົງເລັບກ່ອນ ຂັ້ນຕອນມັນເນາະ ຂັ້ນຕອນມັນ. ບັດນີ້ເຮົາມາຊອກຫາຄ່າບວກຈຳນວນບັນຊີນອກວົງເລັບ. ບໍ່ ໃຫ້ຂຽນໄວ້ກ່ອນ ຂຽນເນາະ ໝາຍໄວ້ກ່ອນ ຂຽນນອກອອກມາໃສ່ເຈ້ຍເສດເນາະ. ໃສ່ເຈ້ຍເສດ ຈ້າ. ສົມມຸດວ່າ ສົມມຸດວ່າ 606 ເນາະ. ນີ້ເອົາຈັ່ງຊີ້ ຊິຈື່ງ່າຍກວ່ານີ້ເດີ ນີ້ ຢູ່ໃນຂໍ້ນີ້ເນາະ ມັນ 606 ມີບໍ່? ບໍ່ ເບິ່ງເນື້ອໃນມັນກ່ອນ ມັນຈະງົງໄດ໋. ຄັນ ຕົ້ນທຶນລາຍຈ່າຍ ຕົ້ນທຶນບໍ່ນີ້? ຕົ້ນທຶນການຈຳໜ່າຍ ຕົ້ນທຶນ ຕົ້ນທຶນການຈຳໜ່າຍມີ 606 61 ໃນວົງເລັບ 619 62 ໃນວົງເລັບ 629 63 64 68 ໃນວົງເລັບ 78 ຈັ່ງຊີ້ນະ. ໂອເຄ ຈັ່ງຊັ້ນແລ້ວອັນນັ້ນ ເຮົາມາເບິ່ງບາດນີ້ ສຳລັບອັນນັ້ນ ຕົ້ນທຶນຈຳໜ່າຍເນາະ 606 ເນາະ ນັບຕັ້ງແຕ່ຫຼັກຫົກ ຢູ່ໃນນີ້ມີແຕ່ຫຼັກຫົກໝົດ ຫຼັກເຈັດຕົວດຽວ 78 ເຮົາກໍມາເປີດເບິ່ງແລ້ວບາດນີ້ ເປີດເບິ່ງຫຼັກຫົກ ເປີດເບິ່ງຫຼັກຫົກ ຢູ່ໃນໃບດຸນດຽງ ມັນມີບໍ່? ຍອດເຫຼືອທ້າຍ ຍອດເຫຼືອທ້າຍ ຫຼັກຫົກ ສຳລັບຫຼັກຫົກເນາະ ເພາະວ່າໃນໃບດຸນດຽງນີ້ເຮົາລຽງໄວ້ເບິດແລ້ວ. ຫຼັກຫົກນີ້ມີນີ້ເນາະ 60 ແຕ່ເບິ່ງຄັກໆແລ້ວ ມັນມີຫົກຫຼາຍແນວເດ້ ມັນມີຫົກຫຼາຍ ລຶບກ່ອນ ລຶບກ່ອນຕົວໃໝ່ ມັນມີຫົກຕົວນີ້ ໃຫ້ເບິ່ງຄັກໆຕົວນີ້ ເບິ່ງເນື້ອໃນມັນນຳໄດ໋ ເບິ່ງເນື້ອໃນມັນນຳ ເນື້ອໃນຂອງມັນທີ່ເວົ້າເຖິງວ່າ ຈະ 60 ເນາະ. ຕົວຢ່າງວ່າ ນີ້ຫຼັກຫົກນີ້ໃຊ້ 60 ນັບແຕ່ 60 ໄປເນາະ 604 ຕົ້ນທຶນ 04 ບໍ່ເອົາ ການບໍລິການ ການຂາຍ ເອົາແຕ່ 604 ແມ່ນບໍ່ 606 ຂຶ້ນໄປ. ນີ້ມັນນັບແຕ່ 606 ຂຶ້ນໄປເນາະ ມັນກຳນົດຢູ່ໃນຕາຕະລາງ ມາຈາກພີ້ນະ ເລີ່ມແຕ່ 10 ລ້ານ ເລີ່ມແຕ່ 606 ເນາະ 606 ນີ້ເດ້ 606 12 ນີ້ ເລີ່ມເຂົ້າມາ ເຮົາກໍມາຂຽນໄວ້ 60612 ນີ້ ໃນບັນຊີ 10 ລ້ານ ນີ້ຕົວຢ່າງຂອງເຂົານີ້ 30 ລ້ານ ເຮົາມາຂຽນແຍກໄວ້ຕ່າງຫາກ ເພື່ອເຮົາຈະມາກຳນົດ 606 12 ເພາະວ່າມັນຫຼາຍລາຍການ 30 ລ້ານ ຮັບໃຊ້ການຈຳໜ່າຍ ເລກບັນຊີ 60 ຫຍັງທີ່ເຮົາມີໃນໃບນັ້ນ ອ່ານມາເບິ່ງ 606 60 ຢູ່ໃນນີ້ນະ ໃບອັນນີ້ນະ 61 ກໍມີນີ້ 60 ນີ້ເດ້ 60 ເບິ່ງໂລດ 60612 ເດີ ບໍ່ 61 ມີນີ້ ບໍ່ ເອົາແຕ່ເລີ່ມ 60 ກ່ອນ 60 ໝົດແລ້ວ ບໍ່ 60 ບໍ່ກ່ຽວ ເຮົາເອົາ 606 ພີ້ ຂຶ້ນມາ ບໍ່ກ່ຽວກັນເບື້ອງລຸ່ມ 604 ເຮົາກໍບໍ່ກ່ຽວ ນີ້ນະ 60612 ນີ້ນະ ນີ້ ຕັ້ງຂຶ້ນໄປໂລດ 606 ນີ້ ແມ່ນ ຂຽນ 6 ຂຽນໄວ້ໂລດ 60612 ນີ້ຂຶ້ນມາ ເລກບັນຊີ 60612 ເທົ່າໃດ ອັນດັບໜຶ່ງນີ້ 10 ລ້ານເນາະ ສີ່ແລ້ວນີ້ ມີຕົວໃດແດ່ ມາ ສອງອີກ ມາອອກ ຂຽນອອກມານອກພີ້ ມັນຈະຊິຮູ້ ໃຫ້ເຂົ້າໃຈວ່າຢູ່ໃນອັນນອກວົງເລັບ ມັນມີ 62 ນີ້ ເຮົາກໍເອົາເຂົ້າໄປເລີຍເດ້ ເຮົາບວກກັນເລີຍ 63 ກໍວ່າເຂົ້າບວກເລີຍ 64 ນັ້ນແຫຼະ ເຂົ້າໃຈ ບໍ່ແມ່ນຊິເອົາແຕ່ 60 ເດ້ ເຢີມ ເຂົ້າໃຈ ເລີ່ມ ເຮົາແຍກອອກມາແລ້ວນີ້ ມັນຈະ ເລີ່ມແຕ່ 10 ລ້ານ ເລີ່ມແຕ່ 606 ຂຶ້ນມາ ເຂົ້າໃຈບໍ່? ຈົນຮອດ 61 ຈົນຮອດ 61 62 63 64 68 64 8 ຮອດ 68 65 ນີ້ເຮົາຂ້າມ ມັນບໍ່ມີ 65 ເນາະ ດຽວນີ້ເຮົາມີ ເຮົາເບິ່ງຕາມເລກລຽງຢູ່ໃນບັນຊີ ແປວ່າຂ້ອຍຊິຂຽນເອົາແຍກເນາະ ຕ້ອງໄດ້ແຍກອອກມາຢູ່ໃນ ບັດນີ້ 60612 ນີ້ 10 ລ້ານເນາະ ຢູ່ໃນໃບໜູດຽງນີ້ນະ ຕົວໃດໄດ້ 60 ຫຍັງໄດ້ 60612 ນີ້ ອັນໜຶ່ງແລ້ວນີ້ ພີ້ໆ ຂອງຮອດພີ້ ກ່ຽວກັບການຈຳໜ່າຍນີ້ເດ້ ມັນເວົ້າເລື່ອງຈຳໜ່າຍ ຈຳໜ່າຍ ພີ້ 6142 ນີ້ກໍແມ່ນນີ້ ເຮົາຂຽນອອກມານີ້ ຂຽນອອກມາ ບວກອອກມາ 61 ນີ້ ມາຮອດພີ້ 6142 ນີ້ກໍແມ່ນນີ້ ເອົາໂລດ ບວກບໍ່ນີ້ ມີຈັກໂຕແຫຼະ ເອົາຈົນມາຮອດພີ້ລະ 625 652 ພີ້ລະ ເຮົາເບກ 625 6313 ບວກຍ້ອນນີ້ກ່ອນເນາະ 625 ບວກຍ້ອນໄວ້ກ່ອນເນາະ ເຮົາຮູ້ວ່າອັນນັ້ນກ່ອນໄດ໋ ເຮົາຮູ້ວ່າໂຕຈຳໜ່າຍ ຈຳໜ່າຍບວກ 625 22 ຈຳໜ່າຍບວກຈຳໜ່າຍ 522 62522 ຈຳໜ່າຍເດ້ ໃນນີ້ນະ ມັນມີສອງຢ່າງ 62 ຈຳໜ່າຍບວກຈຳໜ່າຍ ແລ້ວຈັ່ງມາບວກອັນນັ້ນ ແມ່ນໆ ຄ່າບໍລິຫານໃນ 62 62 ເຮົາຈັ່ງອັນນັ້ນ ມາບວກກັນ ຫຼືມາລົບກັນ ເຈົ້າເລີ່ມມາແຕ່ 10 ລ້ານນີ້ ບວກຕໍ່ໆລົງມາແລ້ວ 612 ໄວ້ຕິກໄວ້ ຄັກດີແທ້ ແຍກປະເພດບັນຊີອອກມານີ້ ຄືຂ້ອຍນີ້ເນາະ ຈະນຸ 63 ນີ້ ນີ້ ຂຽນອອກມານີ້ ນີ້ນະ ນີ້ ນີ້ ເທົ່າໃດນີ້ 63 ນີ້ 30 ລ້ານ 6312 ຂຽນອອກມາຢູ່ນອກພີ້ 63 614 ຂຽນ ຂ້ອຍເຮັດນັ້ນແຫຼະ ມັນຢາກຫຼົງບໍ່ນະ 6312 ເຈົ້າກໍນຳຕົວນັ້ນ ແມ່ນຢູ່ໄດ້ ເຈົ້າງົງ ເຮົາຕ້ອງຈື່ໄວ້ໄດ໋ ວ່າມັນມີລາຍການທີ່ວ່າເກີດຂຶ້ນນະ ສິນທີ່ລະບາຍ ຮອດແຕ່ 62 ບໍ່ 63 64 68 ກໍມີເນາະ 90 ລ້ານ 63 ມີບໍ່ ມີ 6313 ບໍ່ແມ່ນ 2 3 2 65 15 ລ້ານ 65 6 68 65 68 2512 ນີ້ 68 ນີ້ກໍແມ່ນ 38 ລ້ານ 68 68 2122 ນີ້ແມ່ນ 68 2122 ເທົ່າໃດ? 50 682122 682142 2 5 2 3 142 32 ລ້ານ ມັນຈັ່ງຊິຮູ້ໄດ໋ 142 ເອົາເບິ່ງ ເບິ່ງ ໃຫ້ເຮັດແລ້ວມັນຊິຖືກ 682182 5 182 682 522 ສຳລັບບໍລິຫານຕົວນີ້ ໂອ້ 522 523 9 ໜຶ່ງ ສອງ ສາມ ຂໍ້ຄວນຈື່ ສີ່ ບັນຊີຫຼັກຫົກທີ່ຮັບໃຊ້ການຈຳໜ່າຍ ແມ່ນມີເລກສອງທາງທ້າຍ ເຈັດ ຮະ ແປດ ເກົ້າ ຍັງຖືກເດ້. ເອົາ ບາດນີ້ບອກມາ ອັນນັ້ນ ສົມມຸດວ່າ 6012 ນີ້ເປັນຈຳນວນເງິນເທົ່າໃດ? 60612 60612 10 ລ້ານ 10 ລ້ານເນາະ ໂອເຄ ເບິ່ງໄປນຳເດີ ເບິ່ງຕາມຂ້ອຍ 60613 30 ລ້ານ ຟ້າວອ່ານໄວຫຼາຍ ໂອ້ຍ ໂອ້ ໂອ້ ບໍ່ແມ່ນ ຫ້ວຍ ໄປອ່ານຢູ່ໃສພີ້ໄດ໋ ເຮືອທ້າຍພີ້ໄດ໋ ຍອດເຮືອທ້າຍຂອງໃບດຸນດ່ຽງຫັ້ນແຫຼະ ອ່ານມາ 10 ລ້ານ 10 ລ້ານ ດຽວ 6142 ເດ້ ເທົ່າໃດຈັກລ້ານ? 6142 ນີ້ 30 ລ້ານ ເບິ່ງແຕ່ສະເພາະໂຕຈຳໜ່າຍນະ ຢ່າ ເບິ່ງຕາມຂ້ອຍອ່ານນີ້ນະ ຂອງຂ້ອຍລຽງມາພໍແຮງແລ້ວນີ້ 30 ລ້ານ ບາດນີ້ 62512 62512 38 ລ້ານ 38 ເນາະ ເອົາຕົວນີ້ບໍ່ເອົາຫວາ? ບໍ່ ຫົກ ບໍລິຫານ 232 ນະ ບໍ່ເອົາ ບໍລິຫານຈະເບິ່ງລາຍການທີ່ຈຳໜ່າຍ ບວກຈຳໜ່າຍ 6232 ບໍ່? ເອົ້າ ມັນມີອັນນີ້ ເບິ່ງ ລາຍຈ່າຍຄ່າໂຄສະນາສິນຄ້ານີ້ ອັນນັ້ນມັນບໍລິຫານນະ ໂຄສະນາສິນຄ້າ ບໍ່ ມັນບໍ່ໄດ້ເວົ້າເລື່ອງຈຳໜ່າຍບໍ່? ຕ້ອງແມ່ນຈຳໜ່າຍໄປເນາະ ມັນຖືກຢູ່ຫ້ອງຈຳໜ່າຍເນາະ ທີ່ວ່າຈຳໜ່າຍນີ້ມັນຢູ່ຫ້ອງນີ້ ເອົາລອງເບິ່ງ ອັນມັນຊິຖືກບໍ່ຕາມຂ້ອຍອ່ານມານີ້ ເອົາ 62522 ເທົ່າໃດ? ຮະ? 62512 ອ່ານມາຊິກ່ອນກໍໄດ້ 62512 38 ລ້ານ 38 ຄືສອງເທື່ອ ຮະ? ຄືສອງເທື່ອ 38 ລ້ານນີ້ ຕົວເທິງກໍ 38 ແຫຼະ 62522 ຕິ 32 ລ້ານ ແນ່ 32 522 ຕອບວ່າ 32 ລ້ານ 62612 ຕົວໃດ? 30 ລ້ານ ບາດນີ້ 6312 200 ລ້ານ 682122 ບາດນີ້ 682 ບໍ? 122 682122 45 ລ້ານ 682142 682142 20 ລ້ານ 20 ແມ່ນ 682182 682182 30 ລ້ານ ເອົາລວມກັນໝົດ ບາດນີ້ເທົ່າໃດບາດນີ້ ບວກເບິ່ງດູ ໃຊ່ ຈັກເອົາຂຶ້ນມາ ຈັກຊິໄດ້ ໂທລະສັບນະ ນີ້ ອ່ານມາ 10 ລ້ານ ດຽວ ອ່ານເປັນຫົວມັນກໍໄດ້ແລ້ວວະເນາະ 10 ລ້ານ ອ່ານ 10 ຊື່ໆ ເອົາ ບໍ່ ເອົາ 10 ໂລດນະ ເອົາ ມັນມີເລກເສດເດ້ ເລກ ບໍ່ ບໍ່ມີຫວາ? ບໍ່ ບໍ່ມີ ນີ້ແຫຼະ ຕົວ 200 ນີ້ ບໍ່ມີເສດ ເອົາ ບໍ່ມີເສດເນາະ ບໍ່ແມ່ນວ່າ 200 ລ້ານ ຢ່າມັນ ເອົາ 10 ເອົາ 10 ລ້ານ 10 ຊື່ໆ ໂລດ 10 ລ້ານນະ 10 ບວກ 30 30 ລ້ານ ມັນຊ້ານະ. ອໍ ດຽວ ຊ້ານະ. 10 ບວກ 30 10 ບວກ 30 ບວກ 38 58 ບວກ 32 32 30 50 200 ເອີ 200 ບວກ ບວກ 45 45 ບວກ ບວກ 20 ບວກ ບວກ 30 30 ອອກຕົວໃດບາດນີ້? 435 ລ້ານ. ນີ້ 400 ຖືກບໍ່ແລະ? ຍັງຊິລົບອີກຕິ? ບໍ່ຖືກແລ້ວນີ້ 450 ລ້ານ. ເອົ້າ ຂອງເຂົາອອກ ເຂົາອອກຜິດ. ໃຊ້ເຂົາອອກຕົວໃດ? 450 ບໍ? ລົບກັນດູ. ລົບຂອງເຮົານີ້ ລົບ 450 ໂລດ ມັນຊິຜິດລຽງເທົ່າໃດ? ເທົ່າກັບລົບ 450 ເນາະ. ເກີນ 15 ລ້ານ. ເກີນ 15 ລ້ານ. ນຳເບິ່ງ ມີບໍ່ຕົວເລກ 15 ລ້ານ? ຄືບໍ່ມີເນາະ. ມີເດ້. ໃສ? ແມ່ນເອົາຕົວນີ້ໃສ່ນຳ. 4 ບວກເກົ້າກໍເລີຍອອກໄດ້ເດ້ບາດນີ້ 450 ລ້ານ ຖືກປານນີ້ເນາະ. ເອີ ເປະປານນີ້ 450 ລ້ານ ເຮົາກໍມາຂຽນໃສ່ໃນນີ້ 450 ລ້ານ. ຂຽນໃສ່ຫ້ອງຫ້າ ບັດນີ້ຫ້ອງອັນ ຫ້ອງທີຫົກ ຕົ້ນທຶນຮັບໃຊ້ບໍລິຫານ ບັດນີ້ມັນມີ 60 61 619 ມັນຫຍັງໃນບາດນີ້ ເຮົາຈະໄປຫາເບິ່ງໃນໃບດຸນດຽງຄືເກົ່າເນາະ. 30 ມາເບິ່ງຕົວນີ້ຕໍ່ບັດນີ້ ຊອກບ່ອນມັນຍາກນີ້ ຕົ້ນທຶນບໍລິຫານບັດນີ້. ເມື່ອກີ້ຕົ້ນທຶນຈຳໜ່າຍ ບັດນີ້ຕົ້ນທຶນບໍລິຫານບັດນີ້ ຕົ້ນທຶນບໍລິຫານນີ້ ບາດນີ້ມາລອງຊອກເບິ່ງບາດນີ້. ສິ່ງສຳຄັນແລ້ວມາເບິ່ງອັນນັ້ນ ເນື້ອໃນມັນຢູ່ບ່ອນນັ້ນນີ້ ກ່ຽວກັບການຮັບໃຊ້ບໍລິຫານຢູ່ໃນຫຼັກຫົກ ມັນຊິມີຂໍ້ສັງເກດຢູ່ບ່ອນວ່າ ລາຍຈ່າຍອັນນັ້ນອັນນີ້ເນາະ ຄ່າໄຟບໍ່ ຮັບໃຊ້ບໍລິຫານ ແລະເລກທ້າຍມັນເປັນເລກ 3 ນີ້ໃຫ້ສັງເກດເບິ່ງຕົວນີ້ ເລກທ້າຍມັນເພິ່ນໄດ້ກຳນົດເປັນເລກ 3 ນີ້ຖືວ່າເປັນລາຍຈ່າຍຮັບໃຊ້ບໍລິຫານທັງໝົດເນາະ. ໂທດເດີອາຈານ ຂໍສັນຍາ ສະມາທິ ຕ້ອງເບິ່ງອັນນີ້ ຊິຖ່າຍວ່າຖ້າ ເຮົາຈັ່ງມາກຳນົດວິທີມັນ ເຮົາກໍມາລວມ ມາຕັ້ງໄວ້ ທີລະໂຕ ທີລະໂຕ. ຮະ? ເອົານອກເລີຍ ນອກເລີຍ. ບໍ່ ຕົວນີ້ນ້ຳກິນໃຊ່ໄໝ? ເອົາ ເພິ່ນບໍ່ໃຫ້ສູບນະ. ຫຶ? ນ້ຳເປົ່າ. ລຽງເຂົ້າໄປບາດນີ້ ຕ້ອງມາລຽງເຂົ້າບາດນີ້ ໃນນີ້ ວິທີມັນ ມັນຊິມີຫົກ ສາມ ມີຫຍັງແດ່ໃນໃບດຸນດຽງນີ້ເນາະ ຈ້ຳສາມນີ້. ນັບຕັ້ງແຕ່ເພິ່ນກຳນົດໃນນີ້ 60 ເນາະ 60 6 ຂຶ້ນເມືອ 61 62 63 64 68 60 6 ຂຶ້ນເມືອ ຍັງມີເງິນ 25,000 ມັນຊິກຸ້ມຄິດບໍ່ວະ 60 6 60 6 1 3 ເອີ ເຫັນແລ້ວຕົວໜຶ່ງ. ນີ້ເບິ່ງຕົວເລກເລືອດທ້າຍມັນ ນີ້ 30 ລ້ານ 60 6 1 3 ເຮົາກໍມາຕັ້ງໄວ້ເນາະ ເພື່ອຊິລວມກັນເຂົ້າ ມັນຊິເທົ່າໃດ? ນີ້ 60 6 1 3 ເທົ່າກັບ 30 ລ້ານ. ຍັງ ເພາະນ້ຳຖ້ວມຫັ້ນແຫຼະ ນ້ຳຖ້ວມຄັງເງິນ. ນີ້ ນັ້ນແຫຼະ ບາດນີ້ ເງິນທຽບບັນຊີ ເຮົາກໍໝາຍອອກ ເງິນທຽບກັບຄັງເງິນ ເອກະສານມັນປ່ຽນໝົດ. 30 ລ້ານ. ເອົາເລີຍ ທະນາຄານກະທຽບນະໂຍບາຍໃຫ້. 6143 ຄ່າສ້ອມແປງ 6143 ຈັກລ້ານ? 90 ລ້ານນີ້ 6143 ຂຽນເຂົ້າ 6143 90 ລ້ານ. 10 ລ້ານນີ້ 6143 ໃສ່ເລກທ້າຍສາມນີ້ຕົວໜຶ່ງນີ້ 62513 57 ລ້ານ 62513 ມີບໍ່ 62 ນັ້ນນີ້ ນີ້ 62 ຫຼັກ 62 ແຕ່ມັນບໍ່ມີ 513 ແມ່ນເຮົາຕື່ມເອົາ ເຮົາກຳນົດເອົາເລີຍຢູ່ໃນໃບນະ ໃບດຸ່ນດ່ຽງຫັ້ນ ມັນມີໃນຫັ້ນແລ້ວ. ໂຕນີ້ເພິ່ນບໍ່ໄດ້ຂຽນເຕັມໂຕນີ້ເນາະ ຂຽນຫຼັກມັນ 62513 57 ລ້ານ. 62513 57 ລ້ານ ເຫຼືອເບິ່ງນີ້ 62523 64 ລ້ານ 62523 62523 64 ລ້ານ 62523 ເທົ່າກັບ 64 ລ້ານ. 62613 50 ລ້ານ. 62613 50 ລ້ານ. 62613 50 ລ້ານ. 6313 ຍ້ອນ ເອົາຊອກຫາບັດນີ້ 400 ລ້ານ. ຍ້ອນຫຍັງເພິ່ນຈຶ່ງເອົາຕົວນີ້? ເຫັນວ່າຄົນຈົດແລ້ວຫຼາຍ. 6313 ເພິ່ນເອົາຕົວສຸດທ້າຍ 13 ເທົ່າກັບ 500 ລ້ານ. ເບິ່ງເດີ ຢ່າໄປຫຼົງເດີ. ຕົວນີ້ນະ ບໍ່ມີຫຼົງບາດນີ້. ຢ່າໄປຫຼົງບໍລິຫານນີ້ນະ. 3 500 ລ້ານ ບໍ່ມີຫຼົງ ເລກທ້າຍມັນສາມຢູ່ແລ້ວ. ລາຍຈ່າຍຊຸກຍູ້ບ້ານ ເອົາ ຊຸກຍູ້ບ້ານກໍມີ. ໂອ້ ມາຂຽນໃສ່ຕົວນີ້ ລາຍຈ່າຍຊຸກຍູ້ບ້ານ 65 ມີບໍ່? ມີບໍ່ໃນຮ່າງມັນນີ້? ຈ່າຍຊຸກຍູ້ບ້ານກໍ 65 606 ຂຶ້ນໄປ. 65 ບໍ່ມີນີ້. ຈ່າຍເງິນໃນບ້ານ 65 ບໍ່ມີ ບໍ່ເອົາເນາະ. 68 ຕົວນີ້ບໍລິຫານ ຂຶ້ນໄປ ການຮຽນ ສິ່ງປຸກສ້າງ ຕົວນີ້ 68 682123 ແມ່ນມີ 75 ລ້ານ 10 ລາຍການ. 682123 ນີ້ 68 ມັນມີ 682123 ຈັກລ້ານ? 78 ບໍ່? ເບິ່ງດູຂອງເຈົ້ານະ 682123 ອັນດັບທີ 61 ນີ້. 61 ບໍ່? 75. 75 ລ້ານ. ຫຶ? ອັດປະຕູໄດ້ໄໝ? ບໍລິຫານນັ້ນນະ. ເອີ ເອົາບໍລິຫານ ອັດຕູນແດ່ ອັດຕູນແດ່. ເບິ່ງ ບໍລິຫານເນາະ. ບໍລິຫານ 682143 ຈັກລ້ານ? 143 ຈັກລ້ານ? 682143 ອັນດັບທີນັ້ນ 63 ເດີ 60 ລ້ານເນາະ. ອັນດັບ 63 ຫວາ? ແມ່ນໆ 682 183 50 ລ້ານ 682 183 50 ລ້ານ. 50 ລ້ານ. ຈັກລາຍການ? ຍັງບໍ່ທັນນັບເບິ່ງ ເກືອບສ່ຳກັນ. ເກົ້າ ໄດ້ອີກ ໝົດລະຄົບນະ. ບວກເຂົ້າ ບາດນີ້ບວກເຂົ້າ ຊິອ່ານເດີ ເດີ. ຈັກລາຍການ? ນັບກ່ອນ ນັບກ່ອນ ຂ້ອຍຊິນຳນີ້. ໂອ້ ນັບເບິ່ງເດີ. ໜຶ່ງ 60613. ອໍ ເຈົ້າຂຽນໃຫ້ທາງຫຼັງ. ສອງ ຮະ? ນີ້ໆ ຂຽນຈັ່ງຊີ້ກ່ອນ ຈັກລາຍການ? ໜຶ່ງ ບໍ່ ນັບເບິ່ງກ່ອນກໍໄດ້ ນັບເບິ່ງກ່ອນ. ສອງ ຈັກໜ້ອຍ ຈັກໜ້ອຍນະ ນັບເບິ່ງກ່ອນ. ເອົາ ເຈົ້ານັບເບິ່ງເດີ ນັບເບິ່ງກ່ອນກໍໄດ້. ຈະວ່າລຽກທ້າຍນະ. ເອີ ເຈົ້າບວກ ເຈົ້າບວກ ສາມ ເຈົ້າເປັນຜູ້ບວກ. ແມ່ນ 30. 60613 30 ລ້ານ. 90. 6143 90 ລ້ານ. ບວກ 64 ລ້ານ ບວກ ຖືກ. 62513 57 ລ້ານ. ຖືກ. 500 ລ້ານ. 62523 64 ລ້ານ. 75 ລ້ານ ຖືກ ບວກ 62613 50 ລ້ານ. ຖືກ. 6313 50 ໂອ້ 500 ລ້ານ. ລະຍັງ 400 ລ້ານ. ຫື? 6313 ເດ້. ອັນແລກ ປາດທາງມາຊິແມ່ແມວແລ້ວບາດນີ້ ກາຍປຸດ ໂອ້ 900 ລ້ານນະ. 400 ລ້ານ. 400 ບໍ່? ໂອ້ຍ ຜິດຟາດທາງດ້ານເຕັກນິກ. ໂອ້ຍ 500 ນີ້ຫວາ ຜິດຟາດ. 400 ເນາະ. ເຈົ້າ. 400 ບໍ່? ໂດຍ ນັ້ນແຫຼະ. 400 ລ້ານ. 62 ໄວ້ ບໍ່ແມ່ນ 682123 75 ລ້ານ. 45. ຫື? ເອີ 75. ເອົາຂ້າງແນ່ແມ່ ເກັບ 75 60 50. 682143. 60. 682183 ວ່າມາໄດ້ແມ. 30 ບໍ່ແມ່ນ 50 ພຸ້ນ ໄປເບິ່ງເລືອດທ້າຍມັນພຸ້ນໃດ໋. 50 ໝົດ. ລວມບາດນີ້ຈັກລາຍການ? ໜຶ່ງ ສອງ ສາມ ສີ່ ຫ້າ ເກົ້າ ເຈັດ ແປດ ເກົ້າ ແປດ ເກົ້າລາຍການ. ເກົ້າ ບໍ່ອອກ. ລວມເປັນເງິນເທົ່າໃດບາດນີ້? ເອົາ ເອົາເດີ ເອົາກ່ອນ ເຮັດຜົນມັນອອກຄັກແນ່ກ່ອນແມ. ຂຽນກ່ອນຕິ. ເອີ ອ່ານມາເທົ່າໃດ? 400 876 ລ້ານ. 876 ລ້ານ. ເອົາເດີ ຂຽນມາສຸດກໍແມ່ນເລກສູນຍັງຢູ່ນະ. ອັນດັບ ລຳດັບທີ 6 ເນາະ ຫ້ອງທີ 6 ເນາະ. ດຽວໆ ຖືກບໍ່ນີ້? ຖືກບໍ່? 876 ລ້ານ ຖືກບໍ່? 876 ລ້ານ. ເຈົ້າ ເຈົ້າ. ໂອເຄ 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 ເຢ້ ວ້າວ ວ້າວ ວ້າວ. ໂອ້ຍ ຍາກເລີຍ ບາດນີ້. ໂອ້ຍ ບາດຊິເສັງໄດ້ບໍ່ຍາກ. 16 ລ້ານ 056 ແມ່ນແຕ່ວ່າ ຖືກບໍ່? 16 ຕື້ນະ. ໄລ່ມາຄົບເບິດແລ້ວອັນນີ້. ອັນນີ້ຄືການຮຽນຄືນເດີ ບວກ 4 ເນາະ ຂອງນັກຮຽນອະນຸບານຮຸ່ນເຖົ້າ. 16 ລ້ານບວກ ບວກ 50 50 ລ້ານ. 16 ຕື້ ແມ່ນ 16. ມາຮຽນຄືນຮອດຜົນໄດ້ຮັບໃນການທຸລະກິດ ລົບ 450 ລ້ານ. ແມ່ນຜົນບວກມາທາງເທິງນີ້. ເອີ 450 ລ້ານ. ຜົນບວກແຕ່ຫ້ອງທີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ລົງມາ. 800. ໂອ້ຍ ບໍ່ແມ່ນເວີຍ ແຕ່ 16. ຜົນບວກແຕ່ 876 ລ້ານ. ສາມ ສີ່ ແລ້ວກໍລົບອີກ ມາລົບຫ້າ 120 ລົບຫົກ ລົບເຈັດ 120 ລ້ານ. ອອກ 14 ລ້ານ 4660. 14 ລ້ານ. 14 ຕື້ 660 ລ້ານ. ນີ້ຄືອັນນັ້ນນະ. ໂອເຄ ເປະ ມາ. ເອົາ ໂອເຄ. ໂອ້ຍ ເຢ້ ອະນຸບານເຖົ້າເອີຍ. ເກັ່ງຈັງເລີຍ. ມາໄລ່ຄືນກໍຍັງເກືອບບໍ່ຖືກ ໂຕເພິ່ນແກ່ແລ້ວນີ້. ເອົາແລ້ວ ເຮົາສຳຄັນເຮົາຈື່ຕົວທີ່ບັດນີ້. ຍັງຢາລະຢູ່ນຳໝູ່ນີ້ລະ. ກາຍບໍ່ສຳຄັນເດ້ ສຳຄັນແຕ່ວ່ານຳຄືນທີ່ໄປທີ່ມາ ແມ່ນບໍ່ອາຈານ? ແຕ່ວ່າໄປຊອກໃບລົງທະບຽນນີ້ບໍ່ມີ. ເບິ່ງຄືນມັນ ຍ້ອນເຫຼືອທ້າຍເນາະ. ຜົນໄດ້ຮັບກ່ອນ ຜົນໄດ້ຮັບໃນການທຸລະກິດເນາະ ມັນໄດ້ມາຈາກອັນ ສາມແມ່ນຫຍັງ? ໄດ້ມາຈາກ ສາມແມ່ນຜົນໄດ້ຮັບເບື້ອງຕົ້ນ ຜົນໄດ້ຮັບເບື້ອງຕົ້ນ. ສີ່ແມ່ນຫຍັງ? ບວກກັບສີ່ ສີ່ແມ່ນຫຍັງ? ໄດ້ຮັບອື່ນໆຈາກກິດຈະການປົກກະຕິ ໄດ້ຮັບອື່ນໆຈາກກິດຈະການປົກກະຕິ. ໝາຍຄວາມວ່າເອົາລາຍຮັບເບື້ອງຕົ້ນກັບລາຍຮັບຈາກກິດຈະການ ກັບລາຍຮັບອື່ນໆເນາະ ຈາກກິດຈະການປົກກະຕິ ມາບວກກັນ ແລ້ວມາລົບຕົ້ນທຶນ ແລ້ວມາລົບ ຕົ້ນທຶນຈຳໜ່າຍ ມາລົບຕົ້ນທຶນຈຳໜ່າຍ ລົບຕົ້ນທຶນບໍລິຫານ ແລ້ວກໍມາລົບອັນນ່າ ຕົ້ນທຶນບໍລິຫານ ແລ້ວມາລົບຄ່າໃຊ້ຈ່າຍອື່ນໆໃນທຸລະກິດ ຄ່າໃຊ້ຈ່າຍອື່ນໃນທຸລະກິດ ມັນຈັ່ງມາອອກຢູ່ ມັນຜົນໄດ້ຮັບທຸລະກິດເນາະ ແມ່ນບໍ່? ເຈົ້າ. ບັດນີ້ ຜົນໄດ້ຮັບກ່ອນການເສຍອາກອນ ໄດ້ມາຈາກໃສ? ໄດ້ມາຈາກອັນ ຜົນໄດ້ຮັບທຸລະກິດ ມາບວກກັບອັນນ່າ ລາຍຮັບການເງິນເນາະ ຖ້າມັນມີ ແຕ່ມັນບໍ່ມີ ແລ້ວກໍມາລົບລາຍຈ່າຍການເງິນ ເຫຼືອຜົນໄດ້ຮັບກ່ອນການເສຍອາກອນ. ອັນນີ້ມັນທີ່ມາຂອງມັນ. ບັດນີ້ເຮົາສືບຕໍ່ ສືບຕໍ່ ອາກອນຕ້ອງຈ່າຍບ່ວງຜົນໄດ້ຮັບປົກກະຕິ 691 691 ມີບໍ່ບາດນີ້? ມີບໍ່? ໃບດຸນດຽງ ຍອດເຫຼືອທ້າຍ ຂອງໃບ ຍອດເຫຼືອທ້າຍໃບດຸນດຽງ ຫຼັກ 6 691 691 ເປີດເບິ່ງ ເບິ່ງດູ 69 ມີບໍ່? ເດ້ 691 ເຮັດແລ້ວນີ້. ນີ້ 691 ນີ້ 3 ຕື້ 500 3 ຕື້ 553 53 ລ້ານ 2 ແສນກີບ. ມີລາຍການດຽວທີ່ເກີດຂຶ້ນ 3 691 ແມ່ນລາຍຈ່າຍອາກອນກຳໄລ ແມ່ນບໍ່ອາຈານ? ຕາມເພິ່ນຂຽນຫັ້ນແຫຼະ ຕາມເພິ່ນຂຽນໃນໃບດຸນດຽງ 691 ໂອເຄເນາະ ຜົນໄດ້ຮັບປົກກະຕິ ອາກອນຕ້ອງຈ່າຍ 6 ອາກອນຍື່ນຊຳລະ 694 ບໍ່ມີຢູ່ໃນຍອດເຫຼືອທ້າຍຂອງໃບດຸນດຽງ ຖືວ່າເຮົາບໍ່ໄດ້ເອົາເຂົ້າ. ບາດນີ້ຜົນໄດ້ຮັບສຸດທິຈາກກິດຈະການປົກກະຕິ ໄດ້ມາຈາກ ໄດ້ມາຈາກຜົນໄດ້ຮັບກ່ອນການເສຍອາກອນ ຜົນໄດ້ຮັບກ່ອນເສຍອາກອນ ເມື່ອນີ້ ມາລົບໃຫ້ອາກອນຕ້ອງຈ່າຍບ່ວງ ມາລົບ ຜົນໄດ້ຮັບປົກກະຕິ ເຮົາເມື່ອນີ້ ເຮົາພິມອັນນີ້ ລົບຫຍັງອີກ? ແລະມາລົບອາກອນ ພິມ ຍື່ນຊຳລະ ຍື່ນຊຳລະ ແລ້ວປິ່ນອອກມາເປັນ ຈັ່ງມາເປັນຜົນໄດ້ຮັບສຸດທິຈາກກິດຈະການປົກກະຕິ. ໂອເຄ ຄິດແລ້ວບາດນີ້ ຕໍ່ມາບາດນີ້ ລາຍຮັບພິເສດ ບັງເອີນມີບໍ່ ຢູ່ໃນໃບອັນນັ້ນ ດຸນດຽງ ຖືວ່າບໍ່ມີ. ຖືວ່າບໍ່ມີລາຍການເກີດຂຶ້ນ ບໍ່ມີ ນອກຈາກ ສູງສຸດເຮົາແຕ່ 752 ເລກບັນຊີເຮົາແຕ່ 752 ນີ້ ຖືວ່າບໍ່ມີ ບໍ່ມີແລ້ວ ຜ່ານໄປ ຜ່ານມາ ລາຍຈ່າຍພິເສດບັງເອີນ 671 678 ບໍ່ມີ. ວ່າຜົນໄດ້ຮັບພິເສດນີ້ບໍ່ມີ ຜົນໄດ້ຮັບພິເສດນີ້ບໍ່ມີ ເລີຍຍື່ນໄປຜົນໄດ້ຮັບສຸດທິໃນປີ. ຜົນໄດ້ຮັບສຸດທິໃນປີ ບາດນີ້ ຖືວ່າຜົນໄດ້ຮັບສຸດທິໃນປີນີ້ ຖືວ່າ ໄດ້ມາຈາກໃສ? ໄດ້ມາຈາກຜົນໄດ້ຮັບສຸດທິຈາກກິດຈະການປົກກະຕິ ມາລົບໃຫ້ຜົນໄດ້ຮັບສຸດທິເນາະ. ລົບໃຫ້ ຮະ? ມາລົບໃຫ້ລາຍຈ່າຍ ຮະ? ມາລົບໃຫ້ລາຍຈ່າຍອື່ນໆເນາະ ໃນທຸລະກິດ ມາລົບໃຫ້ລາຍຈ່າຍພິເສດ ລົບໃຫ້ລາຍຈ່າຍພິເສດບັງເອີນ ນີ້ເດ້ ໃສ? ເອົາຫ້ອງ 14 ຫ້ອງ 14 ລົບຫ້ອງ 16 ເພາະຫ້ອງ 14 ນີ້ມັນອອກ ເອົາຫ້ອງ 11 ລົບຫ້ອງ 12 ລົບຫ້ອງ 13 ເອົາຫ້ອງ 11 ນີ້ ລົບ 17 ໜ້ອຍເນາະ 14 ຕື້ 17 ເນາະ 16 ນະ ວ່ານີ້ ແມ່ນວ່າ 16 ເອົາ 14 ຕື້ມາລົບ 14 ລົບອັນ 10 ຜົນໄດ້ຮັບສຸດທິແມ່ນໄດ້ມາຈາກ 11 ລົບ 12 ຜົນໄດ້ຮັບພິເສດ ລົບ ຜົນໄດ້ຮັບພິເສດ ຕົວເກົ່າ ໂອ້ ຢູ່ໃສລະ? ບວກຜົນໄດ້ຮັບສຸດທິຈາກກິດຈະການປົກກະຕິ ບໍ່ນະ ຫ້ອງເທບຕົວນີ້ ເດ້ ຖືວ່າຫ້ອງສຸດທ້າຍນະ ອອກຕາມນີ້ ເດ້ ຫ້ອງສຸດທ້າຍ ຕົວໃດລົບຕົວໃດ ຈະວ່າ ເອົາ ແລ້ວກໍຖືກບາດນີ້ ເອົາເທົ່າ 14 ບວກ 15 ລົບ 16 ຖືວ່າກຳໄລບໍ່ນີ້? ຖືວ່າເຫຼືອການເສຍອາກອນ ກຳໄລບໍ່? ກຳໄລ ເປັນກຳໄລ ລາຍງານການດຳເນີນ ເພາະວ່າເຮົາລົບເດ້ ເຮົາເອົາອາກອນມາລົບ ບາດນີ້ຕົວເລກ ບາດນີ້ເດີ ຈື່ເດີຕົວເລກນີ້ ຕົວເລກອັນນັ້ນ ທ້າຍສຸດໃນຫ້ອງນີ້ ນີ້ ມັນຊິນຳໄປຈົດເຂົ້າຢູ່ໃນຫ້ອງທີຫ້າຂອງໃບ ຫ້ອງທີຫ້າ ຈົດຂຶ້ນນະ ໄປຈົດ ເອົາຕົວເລກຕົວນີ້ໄປຈົດເຂົ້າໃນຫ້ອງທີຫ້າຂອງໃບໜີ້ສິນນີ້ ເຫັນບໍ່ ພິມມາໂປະຢູ່ນີ້ ເອົາຕົວໃດອາຈານ? ເອົາຕົວເລກ ເອົາຕົວເລກ ເອົາຕົວເລກຜົນນັ້ນນະ ຜົນໄດ້ຮັບສຸດທິ ຜົນໄດ້ຮັບສຸດທິຂອງອັນ ໃນປີນີ້ ຂອງໃບລາຍງານຜົນການດຳເນີນງານ ເອົາໄປໃສ່ໃສ? ຂອງໃບລາຍງານໃນການດຳເນີນງານ ເອົາໄປໃສ່ໃນ ເອົາໄປໃສ່ໃນອັນ ໃນແຖວທີຫ້າ ໃນແຖວທີຫ້າ ຜົນໄດ້ຮັບສຸດທິເນາະ ຂອງປີອັດບັນຊີ ຂອງປີອັດບັນຊີ ຂອງໃບນັ້ນນະ ລາຍງານຖານະການເງິນໜີ້ສິນນີ້ ເອົາໄປເຂົ້າໃນຫ້ອງທີຫ້າ ກໍຕາມເນື້ອໃນມັນບອກ ບົດລາຍງານຖານະການເງິນໜີ້ສິນເນາະ ຕາມເນື້ອໃນມັນບອກນີ້ເດ້ ຜົນໄດ້ຮັບສຸດທິ ແລ້ວຍ້ອນລົງມານີ້ 200 ຍ້ອນລົງມານີ້ເດ້ 200 ເທົ່າໃດ? 11 ຕື້ 106 800 ຍ້ອນລົງມາ ນີ້ເດ້ ອໍ ເລີ່ມແຕ່ທຳອິດກ່ອນນະ ຈ້າ ຕົວໃດ? ເລີ່ມແຕ່ທຳອິດກ່ອນ ເລີ່ມຈາກ 16 ຕື້ກ່ອນບໍ? ບໍ່ແມ່ນ ເລີ່ມຈາກ 4 ຕື້ 800 ບໍ່ ດຽວນີ້ຫັ້ນເຮົາມາເວົ້າເລື່ອງອັນ ເລື່ອງໃບດຳເນີນງານເນາະ ມັນຈົບແລ້ວໃນໃບດຳເນີນງານນີ້ ໃບດຳເນີນງານ ອັນນີ້ໃບລາຍງານຖານະການເງິນ ໜີ້ສິນ ເຮົາເຂົ້າໃຈແລ້ວ ຕົວນີ້ເຮົາເບິ່ງກັບຄືນ ຍັງຂໍ້ທີສາມ.